ສະບາຍດີພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນເນາະ. ມື້ນີ້ມາຣີວິວແມ່ຂ້າພະເຈົ້າເອງນີ້ ຂັບລົດຖີບໄປຟ້ານ້ອຍ ໄປຂາຍເຄື່ອງຢູ່ຕະຫຼາດບຶງທາດຫຼວງ. ໂອ້ຍ ອາກາດກໍໜາວ ໜາວ ໜາວແທ້ໜາວວ່າ. ນີ້ ຄ່ອຍຕູດ ຄ່ອຍຂີ່ໄປນີ້ແຫຼະ. ສ່ວນຊິຮອດຕະຫຼາດນີ້ເປັນຊົ່ວໂມງເດ້ ຈາກເຮືອນໄປຕະຫຼາດນີ້ 16 ກິໂລ. ນີ້ ຄວາມໄວ 15 16 ກິໂລແມັດຕໍ່ຊົ່ວໂມງ. ຄ່ອຍຕູດໄປ ເພາະຕອນກັບເພິ່ນກໍກັບເອງ ເພາະຂ້າພະເຈົ້າບໍ່ມີເວລາໄປຮັບເພິ່ນ. ເພິ່ນຄ່ອຍຂີ່ຕູດໄປນີ້ແຫຼະ. ຊ່ວງເຊົ້ານີ້ກໍໄຄແດ່ ລົດບໍ່ຫຼາຍ. ບັດສວຍມາພຸ້ນແຫຼະ ລົດຫຼາຍ ຄ່ອຍມາ ຄ່ອຍຂັບ ແຕ່ໄຄໜ້ອຍໜຶ່ງ ກາງເວັນ. ອັນນີ້ມືດ ເພິ່ນບໍ່ຄ່ອຍເຫັນຮຸ່ງ ເພາະເພິ່ນໄປຜ່າຕັດຕາມາເບື້ອງໜຶ່ງ ຍັງອີກເບື້ອງໜຶ່ງ. ແພດບອກພັກກ່ອນ 3 ເດືອນ ແລ້ວຈຶ່ງຄ່ອຍໄປຜ່າຕັດໃໝ່ໄດ້. ໂອ້ ມື້ນີ້ອາກາດເຢັນຫຼາຍ ເລີ່ມເຢັນມາອີກລະ. ມື້ນີ້ໜ້າຈະມີຢູ່ 14 15 ອົງສາແລ້ວ ຢູ່ນະຄອນຫຼວງວຽງຈັນນີ້. ແຕ່ວ່າຢູ່ພາກເໜືອເຮົານີ້ ໂອ້ຍ ຄືຊິແມ່ນຮອດ 1 2 ອົງສາ ບາງເຂດມັນຮອດສູນແລ້ວວະ. ປີນີ້ໜາວຫຼາຍ ຂະໜາດຢູ່ນະຄອນຫຼວງນີ້ຍັງໜາວຂະໜາດນີ້ລະ. ຄົບຮອບຫຼາຍປີແລ້ວເດ້ນີ້ ນະຄອນຫຼວງເຮົານີ້ຊິໜາວຂະໜາດນີ້. ມີແຕ່ເຄີຍເຈີແຕ່ຕອນຍັງນ້ອຍ ຕອນຍັງນ້ອຍນີ້ ໂອ້ຍ ອາກາດກໍສ່ຳນີ້ແຫຼະ ໄປໂຮງຮຽນກໍ 9 ໂມງ 10 ໂມງ ຍັງພາກັນນັ່ງຕາກແດດຢູ່. ບໍ່ເຄີຍເຈີຫຼາຍປີລະ ມາເຈີປີນີ້ລະໜາວຫຼາຍ. ມືຈົນແຂງ ໜາວໜາວວ່າ. ຄລິບນີ້ກໍຝາກໄວ້ສ່ຳນີ້ເນາະ ຝາກກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າ ແລະ ແມ່ເຈົ້າເນາະ. ນີ້ ຄ່ອຍຕູດໄປລະ ຊ່ວຍຊິຮອດຕະຫຼາດ. ຂອບໃຈທີ່ຮັບຊົມຄລິບຈົນຈົບ ຂໍຂອບໃຈ.